ເອົາ ທັກທາຍສະບາຍດີຍາມເຊົ້າໆເນາະ. ມື້ນີ້ກໍມີໂອກາດເຂົ້າໄປທ່ຽວໝູ່ບ້ານແຫ່ງໜຶ່ງໃນຊົນນະບົດຄືເກົ່າ. ພີ່ນ້ອງເອີຍ ທີ່ມັກຮັບເບິ່ງຮັບຊົມ ຊ່ວງນີ້ກໍຟ້າຝົນກໍດີແລ້ວ. ອັນນີ້ບັນຍາກາດຂອງໝູ່ບ້ານນີ້ກໍຫຼາຍຟ້າຫຼາຍປີເດ້. ໝູ່ບ້ານນີ້ໝູ່ບ້ານແຫ່ງໜຶ່ງໃນຊົນນະບົດຄືເກົ່າ. ມື້ນີ້ກໍບ່າວຊອງ ບ່າວລິງຊົນນະບົດ ກໍຄືຕັດພາບບັນຍາກາດວິຖີຊີວິດຂອງໝູ່ບ້ານ. ເອົາ ຈັ່ງໃດກໍມາຕິດຕາມນຳກັນ ເພາະວ່າຢ່າລືມກົດໄລກົດແຊຂອງຊ່ອງຢູທູບບ່າວລິງຊົນນະບົດ. ອັນນີ້ແມ່ນໝູ່ບ້ານຫຼາຍຟ້າຫຼາຍປີເດ້. ເອົາ ຈັ່ງໃດກໍຝາກຕິດຕາມນຳກັນເດີທຸກຄົນເດີ. ຢູ່ສວນຜັກນີ້ແມ່ນສວນຜັກເລົ້າເຂົ້າໃນໝູ່ບ້ານຊົນນະບົດ. ສ່ວນຫຼາຍເຂົາເຈົ້າມັນມີເຂົ້າມີຫຍັງຕ່າງໆ ແລ້ວເຂົາເຈົ້າໃຊ້ແບບດັ້ງເດີມເລີຍ. ເພາະວ່າຮີດຄອງປະເພນີຂອງໃນຊົນນະບົດ ສປປ ລາວ ຊົນເຜົ່າ ສ່ວນຫຼາຍທຸກແຖວນີ້ແມ່ນຊົນເຜົ່າມັງກອງເດ້. ເພາະວ່າເຂົ້າສ່ວນຫຼາຍເຂົາເຈົ້າເອົາໄວ້ຢູ່ໃນເລົ້າ. ມັນແຕກຕ່າງກັບຄົນລາວ ຮີດຄອງປະເພນີຂອງຍາມເປີດປະຕູເລົ້າ ເຂົາເຈົ້າຈຳຮີດຈຳຄອງກໍຢູ່ແຖວຈຸດນີ້. ຈຸດນີ້ແມ່ນເລົ້າເຂົ້າເບິດ ໜຶ່ງ ສອງ ສາມ ສີ່ ຫ້າ ຫົກຫຼັງ ເຈັດຫຼັງ. ເອົາ ຈັ່ງໃດກໍຝາກຕິດຕາມນຳກັນທຸກຄົນ ເພາະວ່າຂອບເຂດອ້ອມຂ້າງນີ້ໃນຊົນນະບົດເຂດພູດອຍ ຫ່າງໄກສອກຫຼີກ ເຂົາເຈົ້າເອົາໄວ້ເຂົ້າກໍບໍ່ຄືແບບວ່າໃນເມືອງ ເຂົາເຈົ້າເອົາໄວ້ຕາມທຳມະຊາດ ເຂົາເຈົ້າເອົາໄວ້ຕາມເລົ້າເຂົ້າ ກໍຕ້ອງມີເລົ້າເດ້ ເພາະວ່າເລົ້າ ສ່ວນຫຼາຍ ຫຼາຍສິ່ງຫຼາຍຢ່າງເຂົາເຈົ້າເອົາໄວ້ຢູ່ນີ້ ໝາກອຶ ໝາກແຕງ ກໍສ່ວນຫຼາຍເລົ້າ ບາງທີກໍເລົ້າໃຫຍ່ ບາງທີກໍເລົ້ານ້ອຍ ອີງຕາມບຸກຄົນຕ້ອງເຮັດເດີທຸກຄົນເດີ. ທຳທຸລະກິດຕໍ່ສອງຄົນ. ເຂົ້າຊ່ວງຟ້າຝົນນີ້ກະຄ່ອຍດີແລ້ວ ປະມານເຮັດໄຮ່ ແຕ່ພາກນີ້ເຮັດໄຮ່ ຢູ່ຈຸດນີ້ແມ່ນເຮັດຕິບເຂົ້າ ປະມານແລງໆນີ້ ເມືອແຕ່ໄຮ່ແຕ່ນາກະເຂົາເຈົ້າມາເຮັດວຽກ ມາເຄີຍເຮັດເຄີຍທຳ. ເພາະມີນີ້ບໍ່ທັນໄດ້ແລ້ວເດ້ ເພາະວ່າກຳລັງເຂົາເຈົ້າໄດ້ສ້າງໄຮ່ນີ້ກະສ່ວນຫຼາຍໝູ່ບ້ານນີ້ດຳລົງຊີວິດການຫາຢູ່ຫາກິນກະຄືແບບດັ້ງເດີມນີ້ເດ້. ອັນນີ້ບໍ່ທັນໄດ້ແລ້ວ ເພາະສອງສາມຫຼັງນີ້ກະບໍ່ຄ່ອຍໄດ້ແລ້ວ ປະມານສອງມື້ສາມມື້ແລ້ວກະຈັ່ງຊິແລ້ວ. ຊ່ວງນີ້ຍັງບໍ່ໄດ້ເມືອບ້ານ ເພາະວ່າຢູ່ຊ່ວງນີ້ຍັງຢູ່ເຂດເມືອງນອງຄືເກົ່າ ເຂດອ້ອມຂ້າງຢູ່ຊົນນະບົດ ໃນໝູ່ບ້ານ ເພາະວ່າປະມານສີ່ຫ້າມື້ແລ້ວກະເມືອຢູ່ທີ່ບ່ອນເຄີຍໄປເຄີຍທ່ຽວ. ເອົາ ຊ່ວງນີ້ກະຄືວ່າຄົນສ່ວນຫຼາຍກະໄປໄຮ່ໄປນາ ໄປປູກມັນຕອກມັນຕົ້ນ. ປາຕຸ ເອົາເດີທຸກຄົນເດີ ເພາະວ່າບ່າວລິງຊົນນະບົດນະເຄີຍອັບເດດໃນຊົນນະບົດ ເຄີຍຖ່າຍທຳ ຖ່າຍວິຖີຊີວິດໃນຊົນນະບົດ ໃນໝູ່ບ້ານແຫ່ງໜຶ່ງນີ້ ເຂົາເຈົ້າເຄີຍມາດຳລົງຊີວິດການຕັກນ້ຳຕຳເຂົ້າ ເຮັດໄຮ່ເຮັດສວນ ປູກໝາກນັດໝາກຖົ່ວຕ່າງໆ ໃນຊົນນະບົດ ສປປ ລາວ. ຈັ່ງໃດກະໃຫ້ລົບຫຼູ່ນຳກັນ ໃຫ້ດູນຳກັນທຸກຄົນ ຝັ່ງໄທຝັ່ງລາວ ວິດີໂອບ່າວລິງຊົນນະບົດກະຄືເກົ່າຄືເດີມ. ເອົາ ນີ້ແມ່ນວິດຖ່າຍຂອງໝູ່ບ້ານເດ້ ເພາະວ່າວິດຖ່າຍເຂົາເຈົ້າແມ່ນ ເຂົາເຈົ້າມຸງແບບໂດຍທຳມະດາ ໂດຍດັ້ງເດີມທຳມະດາເລີຍ ເພາະວ່າບໍ່ຄ່ອຍໄດ້ມີຫຍັງກະເລີຍ. ເອົາ ມື້ນີ້ບ່າວລິງຊົນນະບົດກະຄືຕິດຕາມບັນຍາກາດໃນຊົນນະບົດຄືເກົ່າ. ບ່ອນອັນນ່າ ບໍ່ໄດ້ປຽກເດີທຸກຄົນ. ເພາະວ່າອັນນີ້ແມ່ນຫ້ອງປິດທ້າຍ ຍັງເຂົາສ້າງໃໝ່ໆ ຍັງບໍ່ທັນໄດ້ແລ້ວເດ້. ເພາະວ່າແຖວນີ້ກະເຂົາເຈົ້າດຳລົງຊີວິດການສະດວກສະບາຍ ຍາມຝົນຕົກຍາມຫຍັງກະໄດ້. ເອົາ ເອົາທຸກຄົນເດີ ມື້ນີ້ເລາະຊົນນະບົດ ເລາະວິຖີຊີວິດຄືເກົ່າຄືເດີມ ຊ່ອງຢູທູບບ່າວລິງຊົນນະບົດ ກໍຄືບັນຍາກາດດີ. ມື້ນີ້ກະມັນມີໂອກາດຂອງເລາະຊົນນະບົດ ຖ່າຍຄລິບຖ່າຍວິດີໂອໃຫ້ພີ່ນ້ອງໄດ້ເບິ່ງໄດ້ຊົມໄດ້. ເພາະນີ້ພວກໝູ່ບ້ານນີ້ປິດທ້າຍກໍຍັງບໍ່ທັນໄດ້ແລ້ວ ເຂົາເຈົ້າເຮັດເອງ ແຕ່ບໍ່ຮູ້ເທື່ອຊິແລ້ວມື້ໃດ. ໂອ້ ເພາະວ່າເຂົາເຈົ້າໄປໄຮ່ເດ້ ວ່າຊ່ວງສານີ້ກະເຂົາເຈົ້າໄປໄຮ່ໄປນາ ບໍ່ຄ່ອຍຢູ່ເຮືອນ. ຢູ່ສວນຜັກນີ້ແມ່ນສວນຜັກເລົ້າເຂົ້າໃນໝູ່ບ້ານຊົນນະບົດ. ສ່ວນຫຼາຍເຂົາເຈົ້າມັນມີເຂົ້າມີຫຍັງຕ່າງໆ ລະເຂົາເຈົ້າໃຊ້ແບບດັ້ງເດີມເລີຍ. ເພາະວ່າຮີດຄອງປະເພນີຂອງໃນຊົນນະບົດ ສປປ ລາວ ຊົນເຜົ່າ ສ່ວນຫຼາຍທຸກແຖວນີ້ແມ່ນຊົນເຜົ່າມັງກອງເດ້ ເພາະວ່າເຂົ້າສ່ວນຫຼາຍເຂົາເຈົ້າເອົາໄວ້ຢູ່ໃນເລົ້າ. ມັນແຕກຕ່າງກັບຄົນລາວ ຮີດຄອງປະເພນີຂອງຍາມເປີດປະຕູເລົ້າ ເຂົາເຈົ້າຈຳຮີດຈຳຄອງກໍຢູ່ແຖວຈຸດນີ້. ຈຸດນີ້ແມ່ນເລົ້າເຂົ້າເບິດ ໜຶ່ງ ສອງ ສາມ ສີ່ ຫ້າ ຫົກຫຼັງ ເຈັດຫຼັງ. ເອົາ ຈັ່ງໃດກໍຝາກຕິດຕາມນຳກັນທຸກຄົນ ເພາະວ່າຂອບເຂດອ້ອມຂ້າງນີ້ໃນຊົນນະບົດເຂດພູດອຍ ຫ່າງໄກສອກຫຼີກ ເຂົາເຈົ້າເອົາໄວ້ເຂົ້າກໍບໍ່ຄືແບບວ່າໃນເມືອງ ເຂົາເຈົ້າເອົາໄວ້ຕາມທຳມະຊາດ ເຂົາເຈົ້າເອົາໄວ້ຕາມເລົ້າເຂົ້າ ກໍຕ້ອງມີເລົ້າເດ້ ເພາະວ່າເລົ້າ ສ່ວນຫຼາຍ ຫຼາຍສິ່ງຫຼາຍຢ່າງ ເຂົາເຈົ້າເອົາໄວ້ຢູ່ນີ້ ໝາກອຶ ໝາກແຕງ ກໍສ່ວນຫຼາຍເລົ້າ ບາງທີກໍເລົ້າໃຫຍ່ ບາງທີກໍເລົ້ານ້ອຍ ອີງຕາມບຸກຄົນຕ້ອງເຮັດເດີທຸກຄົນເດີ. ອັນນີ້ແມ່ນໝູ່ບ້ານນີ້ກະເຂົາເຈົ້າດຳລົງຊີວິດຂອງຊ່ວງລະດູຍາມນີ້ກະຍາມຟ້າຝົນອາກາດດີເດ້ ເພາະວ່າເຂົາເຈົ້າມັນຊັກໄຮ່ຊັກນາເບິດເດ້. ເພາະໝູ່ບ້ານນີ້ຫຼາຍຟ້າຫຼາຍປີແລ້ວ ເຂົາເຈົ້າເຮືອນກະດັ້ງເດີມ ມຸງຫຍ້າຫຍັງກະ ຄືວ່າປູກຜັກປູກຫຍັງຕ່າງໆເລີຍ. ເພາະແຖວນີ້ມັນມີດຳລົງຊີວິດຂອງນ້ຳໄຫຼໄພສະຫວ່າງ ມັນມີນ້ຳຫົດນ້ຳຫຍັງ ຜັກກະສຳບາຍ ສຳບາຍ ບໍ່ຄືແຕ່ເກົ່າແຕ່ແກ່ເດ້ທຸກຄົນເດີ ພີ່ນ້ອງເອີຍ. ອັນນີ້ແມ່ນໝູ່ບ້ານຂອງຂອບເຂດອ້ອມຂ້າງເມືອງນອງ ແຂວງສະຫວັນນະເຂດ. ມື້ນີ້ກໍມາເກັບພາບບັນຍາກາດ ເກັບກຳຂໍ້ມູນໃນວິຖີຊີວິດປະມານຍາມເຊົ້າໆ. ໂອ້ຍ ອັນນີ້ແມ່ນຮົ້ວສວນຂອງຊາວບ້ານ ເຂົາເຈົ້າປູກໝາກອຶ ປູກໝາກແຕງ ປູກຕ່າງໆເລີຍ ເພາະວ່າມັນມີນ້ຳຫົດນ້ຳຫຍັງຕ່າງໆ ພໍເຂົາເຈົ້າໄດ້ໃຊ້ດຳລົງຊີວິດ. ເອົາ ຄລິບນີ້ພາກພຽງເທົ່ານີ້ລະ ມື້ໜ້າຊິພົບກັນໃໝ່ ພຽງນີ້ຂໍວ່າສະບາຍດີ.